ສຸກແລ້ວນີ້ ສຸກແລ້ວ ຫອມເລີຍ ແຊບເລີຍ. ແກງເຫັດຂາວໃສ່ປາເຊື່ອມ. ນີ້ເນາະ ໃສ່ໝາກພິກ ເຮົາຊິເຮັດເຂົ້າເບືອ ໃສ່ສະໝັກ. ກົດນ້ຳລົງເລີຍ ເຮັດລົງ ຕົ້ມກັບນ້ຳເລີຍ. ເອີ້ນວ່າຫຍັງວະ ລ້າງສານເຄມີ ຂ້າເຄມີ ເຄມີມັນກະຕາຍ. ເຫັດຕົ້ມແລ້ວ ຕົ້ມເອົານ້ຳໜຶ່ງ ກໍຊິໜ້າຕາປະມານນີ້. ນ້ຳຝົນແລ້ວ ເຮົາກໍໄດ້ຕ້ອງປາແດກ ໃສ່ປາແດກລົງ. ນ້ຳຝົນແລ້ວ ນ້ຳຝົນ ບັດນີ້ເຮົາກໍຊິໄດ້ນຳເອົາເຫັດທີ່ເຮົາຕົ້ມໄວ້ລົງໄປ ເພາະວ່າເຮົາຊິໄດ້ທຳການແກງເດີບັດນີ້ເນາະ. ໄດ້ ໂອ້ຍ ຄວັນກໍຫຼາຍ ຄວັນມັນແຮງໂພດ. ມັນກໍເປັນຕາແຊບຢູ່ປະມານນີ້ ຂະໜາດບໍ່ທັນແລ້ວເດ້ ຍັງເປັນຕາແຊບນີ້. ໃສ່ນ້ຳເຂົ້າເບືອທີ່ເຮົາຕຳໄວ້ເນາະ ນີ້ ໃສ່ລົງໄປ. ນີ້ເຮົາກໍລ້າງເອົາເຂົ້າເບືອທີ່ມັນຕິດຢູ່ໃນຄົກເຮົາໜ້ອຍໜຶ່ງ. ໃສ່ຜັກຕິ້ວ ນີ້ ໃສ່ຜັກສົ້ມ ແກງເຫັດຕ້ອງບໍ່ຂາດສົ້ມ ແຕ່ບໍ່ແມ່ນສົ້ມໝາກນາວໃດ໋. ບາງຄົນກໍຊິວ່າໃສ່ສົ້ມໝາກຂາມໄດ້ບໍ່? ອັນນີ້ກໍຍັງບໍ່ຮູ້ຄືກັນ ບໍ່ເຄີຍໃສ່ ເຄີຍໃສ່ແຕ່ສົ້ມຜັກຕິ້ວທາງບ້ານເຮົາເນາະ. ເຮົາກໍໄດ້ທຳການປຸງໄດ້ບັດນີ້ ໃສ່ແປ້ງນົວລົງໄປ. ທາງຊຸມເຮົານີ້ມັກແປ້ງນົວຫຼາຍໆ ກິນໃຫ້ມັນລົ້ນໄປເລີຍ. ຂົ້ວ ຂົ້ວ ເກືອ ຜັກນາງຕູ ປາ ປາຂະແຍງ ບໍ່ແມ່ນ ປານາງ ປາເຊື່ອມ. ສຸກແລ້ວນີ້ ສຸກແລ້ວ ຫອມເດ້ ແຊບເລີຍ. ແກງເຫັດຂາວໃສ່ປາເຊື່ອມ ໂຄດແຊບເລີຍ. ນີ້ເນາະ ແກງເຫັດຂາວໃສ່ປາເຊື່ອມ ເປັນຕາແຊບເລີຍ. ນີ້ຕອນເຫັດ ນີ້ກໍຕອນປາ ເປັນຕາແຊບແຮງເລີຍ. ກິນເຂົ້າແລງນຳກັນເດີພີ່ນ້ອງ.